ສະບາຍດີ, ມື້ນີ້ເຮົາຈະມາເວົ້າກ່ຽວກັບການພິກໂບກ. ນິຍາມກໍມີຄື ພິກໂບກແມ່ນເອັນ ຫຼື ກ້າມຊີ້ນທີ່ຂໍ້ຕໍ່ບ່ອນຕໍ່ກັນນັ້ນຍືດ ແລະ ຈີກຂາດເລັກນ້ອຍ. ໝາຍເຫດ ໜຶ່ງ ມາຈາກຍ່າງ ຫຼື ເດີນບໍ່ພຽງພໍ. ສອງ ມາຈາກເກີບບໍ່ຖືກກັບຕີນ ຫຼື ສູງເກີນຄວນ. ສາມ ມາຈາກການຫຼິ້ນກິລາແບບແຮງ ຫຼື ອື່ນໆ. ບ່ອນທີ່ມັກເກີດຂຶ້ນເລື້ອຍໆແມ່ນມີ ຂໍ້ຕໍ່ຕຸ່ມຂອງຂໍ້ແຂນ, ຂໍ້ມື, ຂໍ້ຕີນ. ອາການຈະມີແບບ ທຳອິດກໍຄ່ອຍໆເຈັບ ແລ້ວກໍຄ່ອຍໆໄຄ ບວມ, ຊ້ຳ ແລະ ເໜັງຕີງເຄື່ອນໄຫວກະເຈັບ. ການປິ່ນປົວຄື ໜຶ່ງ ໃຫ້ຄົນເຈັບນັ່ງພັກຜ່ອນ, ເອົານ້ຳເຢັນ ແລະ ນ້ຳກ້ອນເຕັງໃສ່ບ່ອນພິກໂບກນັ້ນ. ສອງ ຂຽນດ້ວຍຜ້າພັນແຜຊະນິດຍືດ. ສາມ ຖ້າພິກໂບກຍ້ອນເກີບ ໃຫ້ຂຽນທັງເກີບເລີຍ, ຂຽນເປັນເລກ 8. ສີ່ ເອົາເຫຼົ້າ 90 ຖອກໃສ່ບ່ອນພິກໂບກເລື້ອຍໆ ແລ້ວກະຮ່ຳເຫຼົ້າ 90 ຫັ້ນ. ຫ້າ ມື້ຕໍ່ມາ ໝາຍຜ້າຂຽນນັ້ນອອກ ແລ້ວທາຄັນບ່ອນພິກໂບກນັ້ນດ້ວຍບໍລິບູນ ຫຼື ສາລີສີລັດ. ແລະ ສຸດທ້າຍ ຖ້າໄດ້ 4-5 ມື້ແລ້ວຍັງບໍ່ດີ, ຍັງມີໄຄບວມຊ້ຳຢູ່ ຕ້ອງໄປໂຮງໝໍ. ການອະທິບາຍກໍໝົດພຽງເທົ່ານີ້. ຜິດພາດປະການໃດກໍຂໍໂທດຂໍອະໄພ. ຂໍຂອບໃຈ.